ກັບສະບາຍດີໝວດຂີ້ກະຕືທັງຫຼາຍ ແລະ FC ທັງຫຼາຍທົ່ວປະເທດລາວເນາະ. ມື້ນີ້ເຮົາຈະມາໃສ່ນັອດເລດ ຫຼືວ່າໃນໄລນັອດເລດເນາະ. ນີ້ມະຫາເທບສົງຄາມເນາະ ບັກແຫຼມຫັ້ນນາ. ມື້ນີ້ເຮົາຈະມາຈັດນັອດເລດໃສ່ໄລ່ໄປເທື່ອລະຄັນເນາະ. ອັນດັບແລກທີ່ເຮົາຈະມາໃສ່ໃນມື້ນີ້ກະຈະມີໂຕນັອດຂາຄ້ຳ ນີ້ນັອດຂາຄ້ຳຢູ່ລຸ່ມຫັ້ນ ແລ້ວກະໂຕນີ້ສະຫຼັກພັກເທົາ ນີ້ໆໆ ມາເບິ່ງໃກ້ໆ ມາເບິ່ງໃກ້ໆ. ນີ້ ໂຕນີ້ເຮົາຊິໃສ່ບ່ອນນີ້ ໂຕນີ້ແມ່ນເຮົາຊິໃສ່ບ່ອນນີ້ ນີ້ ໂຕນີ້ໂຕໜຶ່ງ ແລ້ວກະໂຕນີ້ນັອດພັກເທົາ ຈະມີສີ່ໂຕເນາະ ໂຕແມ່ສອງ ໂຕຜູ້ໜຶ່ງ ໂຕຜູ້ຈະໃສ່ທາງເທິງ ໂຕແມ່ໃສ່ທາງລຸ່ມເນາະ. ມີສອງຟາກເນາະ ແລ້ວກະນັອດຈັບຊຸດສີເນາະ. ດຽວມື້ນີ້ເຮົາຊິມາໄລ່ນັອດຊຸດສີກັນຈັກບາດໜຶ່ງເນາະ. ອັນດັບແລກເຮົາຊິມາຂັນໂຕຂາຄ້ຳອອກກ່ອນ ຂັນໃສ່ໂຕແນວມັນງ່າຍໆກ່ອນ ມັນຈຶ່ງງ່າຍ. ໂຕຍາກໆເນາະ ຈັບຊຸດສີແລ້ວຄ່ອຍມາໄລ່ກັນຫຼັງ. ເທື່ອໜ້ອຍ ອີ ແມ່ນຊິອອກແລ້ວ ຊິອອກແລ້ວ ໄວລຸ້ນ. ນີ້ ໂຕນັອດເດີມໆ ມັນກໍຊິເປັນປະມານນີ້ເນາະ. ອັນນີ້ເປັນນັອດແທ້ເບີ ທີນີ້ເຮົາຊິມາໃສ່ໂຕນີ້ ດຽວແກະເບິ່ງກ່ອນ. ໂຕນີ້ເປັນນັອດຂອງງານຮີງ ເປັນຫົວແບບນີ້ ນີ້ ພໍກັນເປະ. ນີ້ ໂຕນີ້ຈະເປັນຫົວແບບນີ້ ເທ່ສຸດ ເຮົາກໍຈະຫັນກັນເລີຍ. ໂຕນີ້ຈະເປັນໄສ້ກະແຈຫົກຫຼ່ຽມຫັນເດີໄວລຸ້ນເດີ. ດຽວເຮົາຫັນເຂົ້າໄປກ່ອນ. ນີ້ ລາຍກົ້ນຫອຍໂຄດຟ້ຽວເລີຍໄວລຸ້ນ. ນີ້ ມາເບິ່ງ ມາເບິ່ງໃກ້ ມາເບິ່ງໃກ້ນີ້. ນີ້ ຕ່າງຈາກໂຕເດີມເນາະ ໂຕເດີມຈະເປັນຫົວແບບນີ້ ໃສ່ລາຍກົ້ນຫອຍເຂົ້າໄປ ໂອ້ ໂຄດຟ້ຽວ. ນີ້ ໂຕນີ້ໃຜຢາກໄດ້ເຮົາກໍມີຈຳໜ່າຍເນາະ ທັກມາ WhatsApp ໄດ້ໂລດເນາະ. ຕໍ່ມາດຽວເຮົາຊິມາຫັນໂຕພັກເທົາໂຕນີ້ ໂຕສອງໂຕນີ້ ສອງໂຕນີ້ເດີ ໃສ່ ໂຕນີ້ຂອງເຮົາຈະເປັນຫົວປິດເນາະ. ດຽວໃຫ້ເບິ່ງກ່ອນ ນີ້ຈະເປັນນັອດຫົວເຟືອງ ນັອດຫົວສະໜາມ ນີ້ເປັນນັອດຫົວແນວນີ້ ນີ້ ອັນນີ້ ໃສ່ໂຕນີ້ໂຄດເທ່ ບອກເລີຍ ໄລນັອດເລດ. ເອົາຫັນໂຕລຸ່ມກ່ອນຊະ. ໂຄດແໜ້ນນະໄວລຸ້ນ ອອກຍາກ. ນີ້ນັອດເດີມມັນກໍຈະເປັນແນວນີ້ ນັອດວິບາເດີໄວລຸ້ນເດີ. ນີ້ ເຮົາກໍຊິຫັນໂຕນີ້ເຂົ້າໄປເນາະ ຄວາມເທ່ມັນຈະບັງເກີດຫຼາຍກວ່າເກົ່າ. ດຽວມັນບໍ່ເຂົ້າຮ່ອງ ເອົາໃຫ້ມັນເຂົ້າຮ່ອງກ່ອນ. ນີ້ເຂົ້າຮ່ອງຮຽບຮ້ອຍ ປັບມາໂໝດນີ້. ນີ້ໂຄດເທ່. ດຽວຫັນໂຕນີ້ໃຫ້ມັນແລ້ວກ່ອນ. ໂອ້ ໂຄດແຂງ. ອອກລະ. ນີ້ເປັນນັອດເດີມມັນ ນັອດແມ່. ໂຕນີ້ບໍ່ມີຫົວປິດເນາະ ມັນບໍ່ງາມ. ຊິມາໃສ່ຫົວໂຕນີ້. ນີ້ໂຄດຟ້ຽວ. ເວລາຫັນເຂົ້າໄປແລ້ວມັນກໍຊິລົງຮ່ອງພໍດີເນາະ. ມັນຈະເປັນຫົວປິດເລີຍ ເຮົາຈະບໍ່ເຫັນຫົວທາງໃນເນາະ ແກນທາງໃນມັນເຂົ້າຂີ້ໝ້ຽງ. ເຮົາກໍເອົາຫົວນັອດໂຕມັນປິດນີ້ຫັນເຂົ້າໄປ ມັນຈຶ່ງງ່າຍ ມັນຈຶ່ງບັງໄວ້ເລີຍ. ຄົນກໍຈຶ່ງໄດ້ເບິ່ງວ່າຄວາມງາມມັນຫຼາຍສ່ຳໃດ. ຫັນແໜ້ນໆ. ນີ້ເປັນຈັ່ງໃດວະໄວລຸ້ນ? ນີ້ເຂົ້າເບິ່ງໃກ້ນີ້. ນີ້ ໂຕນີ້ເປັນນັອດໂຕຜູ້ຫົວປິດ ໂຕລຸ່ມ ອັນນີ້ນັອດໂຕແມ່ ນີ້ນັອດໂຕຜູ້ ແລ້ວກໍມີອັນນີ້ພ້ອມ. ນີ້ຈັ່ງໃດລະ ມີລາສີຂຶ້ນແນ່ນອນ. ດຽວຕໍ່ໄປໄປຫັນຟາກນັ້ນກັນ ໄປ. ໃສ່ກັນຢູ່ພີ້ ງາມ. ໂອ້ ໂຄດແຂງ. ອອກລະ. ອໍ ໃສ່ຫົວປິດໃສ່ ງາມບາດນີ້ນະ. ນີ້ເອົາກະແຈເບີ 12 ມາແລ້ວ ໄອ້ຂັນ. ໂຄດແຂງ. ໂອເຄ ອອກລະ. ເອົາ ຍັງ ໂອເຄ ຊິວໆ. ນີ້ ເຮົາຈະມາໃສ່ຫົວໂຕນີ້ເໝືອນເດີມ ຄືຟາກນັ້ນເລີຍ. ຮຽບຮ້ອຍ ດຶງອີກ 3 ບາດ. ໂອເຄ ມາ ຕໍ່ມາເຖິງຂັ້ນສຸດທ້າຍ. ນີ້ ເຮົາມາໄລ່ນັອດເລດກັນ. ດຽວເຮົາມາໄລ່ນັອດເລດ ດຽວເຮົາມາແກ້ກັນກ່ອນເນາະ. ດຽວຕັດຄລິບໄປກ່ອນ ດຽວຖ້າຕອນໃສ່ເລີຍໄວລຸ້ນ ຈັດໄປ. ໂອເຄ ຫຼັງຈາກທີ່ເຮົາຫັນນັອດໂຕພັກເທົ້າກັບຂາຄ້ຳໄປຮຽບຮ້ອຍເນາະ ດຽວເຮົາຈະມາຈັດນັອດຊຸດສີເນາະ. ນັອດຊຸດສີໂຕນີ້ຈະມີຢູ່ 22 ໂຕເນາະ ເປັນຂອງ 125 S ກັບ R ເນາະ ໃສ່ນຳກັນໄດ້ເດີໄວລຸ້ນເດີ. ນີ້ ດຽວເຮົາມາແກະກ່ອງກັນເລີຍ. ແກະອອກມາມັນກໍຈະມີ ນີ້ຄູ່ມືວ່ານັອດມັນໃສ່ບ່ອນໃດໄດ້ແດ່. ນີ້ຈະມີໃຫ້ບອກ. ດຽວເຮົາຈະມາໄລ່ນັອດຕາມຂະໜາດ ແລ້ວກໍເບີ. ຫັນໄປເທື່ອໜ້ອຍ ຫັນໄປເທື່ອໜ້ອຍ ແລ້ວກໍໄລ່ນັອດໄປເທື່ອໜ້ອຍ ເທື່ອໜ້ອຍ. ດຽວໄລ່ໄປນຳກັນເລີຍໄວລຸ້ນ. ອັນດັບແລກ ນັອດນີ້ກໍນັອດໂຄດເນົ່າ ຍັງບໍ່ໄດ້ໄລ່ນັອດຈັກເທື່ອ. ຕ່າງວ່າມື້ນີ້ເຮົາມາໄລ່ນັອດ ແລ້ວເຮົາກໍມາອັດຄລິບໃຫ້ໄວລຸ້ນເບິ່ງ ບາງເທື່ອເປັນແນວທາງເນາະ ບາງເທື່ອມັນໃຜຢາກໄດ້ນັອດພັກເທົ້າ ນັອດຂາຄ້ຳ ແລ້ວກະນັອດຈັບຊຸດສີເນາະ ສາມາດມາຈັດນຳເຮົາໄດ້. ເຮົາມີຈຳໜ່າຍໄວລຸ້ນ. ນີ້ຂາຍເຄື່ອງໄປນຳໂຄດຟ້າວ. ເອົາ ເຮຍ ແກະຍາກແທ້ວະ. ເອົາ ເອົາ ເຮຍ ແກະບໍ່ອອກ. ໂອ້ຍ ຄາຊຸດສີ ຫາຍ ຄາຊຸດສີ. ໂອເຄ ອອກລະ. ເອົາ ເຮຍ ເອົາແຫວນມາແຕ່ໃສ? ໂອ້ ໃສ່ແຫວນທອງບໍ່ນີ້? What the fuck? ໂອ້ ໃສ່ແຫວນທອງ. ເອົາ ເຮຍ ແລ້ວກູຊິຫັນຈັບໃສ່ໃສລະບາດນີ້? ອ້າວ ສົງໄສກູຈະໄດ້ມ້າງເບິດບໍ່ຈັກນີ້. ໃນຂະນະນີ້ ຂ້າພະເຈົ້າກຳລັງພົບບັນຫາ ນັອດມັນຄາຢູ່ໃນ ໄດ້ມ້າງອອກເບິດ. ໂອ້ຍ ໄປ ມ້າງອອກກະມ້າງອອກເຮົາ. ມາ ມ້າງອອກມາຮຽບຮ້ອຍ. ເອົານັອດຢູ່ໃນໄດ້ບາດນີ້ນະ. ໄດ້ລະ. ເປັນການເອົາຊຸດສີເຂົ້າທີ່ໂຄດລຳບາກ. ເອົາ ຫັນບາດນີ້ນະ. ແມ່ນນັອດມັນຢູ່ບາດນີ້. ໂອເຄ ໜ້າຈະເຂົ້າແລ້ວແຫຼະ. ໂອ້ຍ ເຂົ້າໄປ. ໂອ້ ໂຄດລຳບາກ. ໃສ່ແລ້ວວະ. ເອົາມາ. ເອົາຊ່ຳນີ້ແຫຼະ. ກອກເອົາຄືນບາດນີ້. ນີ້ໃສ່ຄືນ. ອະໄລຄັບເນ່ຍ ນ້ຳກົ້ນເຮຍ ນ້ຳກົ້ນເຮຍ. ໂອ້ ເປັກຫວານ ຢາກເກັບນ້ຳກ້ອນກິນບໍ່? ເອີຍ ໂອ້ ເຢັນຈຽບ. ມັນຂະໜາດນີ້ໄດ້ບໍ່ວະ? ໜ້າຈະໄດ້ແຫຼະຕົວນີ້. ໂອເຄ ໄດ້ຢູ່. ໂອເຄ ເບິ່ງ ດຽວຂາຍເຄື່ອງໃຫ້ລູກຄ້າກ່ອນ. ຈັກມັນໄປສິງຢູ່ບ່ອນໃດວະ? ນີ້ສັ້ນໆ ກໍບໍ່ໄດ້ຍິນສຽງ. ເວີ ໃສ່ຕົວໃໝ່ເລີຍກໍໄດ້. ໂອເຄ ຮຽບຮ້ອຍ. ຄິດຜິດ ຄິດຖືກ ວ້າ ນີ້ວ່າໃສ່ເອງນີ້. ອ້າວ ຊິບຫາຍ ຫັ້ນບໍ່ເຂົ້າ. ອ້າວ ເວີ ບັດໄລ່ການໃສ່ລະກູ. ເອົາຕົວນີ້ໄປກ່ອນ. ເອົາຕົວນີ້ເປັນອີກລະ. ອູ້ ຍອມ. ສຽງເຮຍຫຍັງວະ? ກູວ່າບໍ່ແມ່ນລະ ກູຫັນເຂົ້າໄປຄືນດີກວ່າ. ເລີ່ມບໍ່ແມ່ນລະ ເລີ່ມບໍ່ແມ່ນລະ. ຊຸດໜ້າບໍ່ຟ້າວໄປຫຍຸ້ງເທື່ອ. ເອີ ເອົາຊຸດຂ້າງກ່ອນ. ຫັນຂ້າງກ່ອນ. ໃສ່ຟາກນີ້ບາດນີ້. ບໍ່ຄິດບໍ່ຝັນວ່າຫັນຈຸດສີ່ນີ້ຍາກລຳບາກຂະໜາດນີ້. ໃຫ້ຊ່າງເຂົາເຮັດໃຫ້ແລ້ວກໍແລ້ວ. ຄືຕົວຍາວພວກນີ້ເອົາໄວ້ຈັບກະຕ່າໜ້າ. ນີ້ໆ ຕົວຍາວໆນີ້ຈັບກະຕ່າໜ້າ ຈັບກະຕ່າໜ້າໄວລຸ້ນ. ໂຕໜ້າກາກເທິງພວກນີ້ບໍ່ຂໍໄປຫຍຸ້ງມັນດີກວ່າ ເພາະວ່າມັນແປງເປັນຫົວແຫຼມມາ. ດຽວຈັກໜ້ອຍໄປຫຍຸ້ງມັນ ຂີ້ຄ້ານມ້າງໄວລຸ້ນ. ເອີ ດຽວເຮົາຊິມາໃສ່ຕົວນີ້ແລ້ວເຮົາກໍຊິຈົບລະ. ຍັງເຫຼືອສ່ວນເທິງໆທີ່ວ່າຍັງບໍ່ໄດ້ໃສ່ເນາະ ແຕ່ວ່າບໍ່ກ້າໃສ່ຫັ້ນນະ ປ່ອຍໃຫ້ມັນຢູ່ຈັ່ງຊັ້ນເລີຍ. ດຽວຈັກໜ້ອຍມ້າງອອກມາ ດຽວປະກອບບໍ່ເປັນ. ເອີ ແມ່ນຊ່າງປະກອບມາເຮັດຄລິບສອນ ເຮັດຄລິບຈັບນັອດຊຸດສີ່ ແລ້ວກໍໄລ່ນັອດເລດໃຫ້ໄວລຸ້ນເບິ່ງຊື່ໆ. ນີ້ ເສັດສັບເປັນທີມຫ້ວຍ. ສຳລັບນັອດພວກນີ້ ສຳລັບນັອດພວກນີ້ເປັນນັອດຍາວ ນັອດຍາວນີ້ໄປຈັບພວກກະຕ່າ ແລ້ວກໍຈັບອີ່ຫຍັງບໍ່ແຫຼະ ມະໂລມະເລຢູ່ ແລ້ວກໍນັອດຕົວນ້ອຍນີ້ໄປຈັບຄອນໂຊນທາງໜ້າ ຈັບຕົວບ່ອນອັນໜ້າໄມຫັ້ນນະ ແຕ່ວ່າເຮົາບໍ່ໃສ່ດີກວ່າ ບໍ່ຢາກມ້າງ. ກະຊິປະມານນີ້ໄວລຸ້ນ. ນີ້ ຕົວທີ່ເຮົາໃສ່ກໍຈະມີຕົວນີ້ ຕົວນີ້ເປັນລາຍກົ້ນຫອຍ ສຳລັບນັອດຈັບຊຸດສີ່ເນາະ ຕົວນີ້ ແລ້ວກໍຕົວລຳກ້ອງອີກສອງໂຕເນາະ. ແລ້ວກະຕົວນີ້ອີກ ມາເປັນຕົວນີ້ອີກ ແລ້ວກະຢູ່ບ່ອນນີ້ ຢູ່ບ່ອນນີ້ສອງໂຕ ສອງຟາກເນາະ ແລ້ວກະຢູ່ບ່ອນນີ້ ບ່ອນນີ້ໂຕໜຶ່ງນີ້ ຄັນວ່າໄວລຸ້ນເຫັນເດີ ວ່າໄວລຸ້ນເຫັນ ແລ້ວກະຢູ່ຟາກນີ້ ຟາກນີ້ກະຈະເໝືອນເດີມ ຄືຟາກນັ້ນແຫຼະ ນີ້ ຄັນວ່າໄວລຸ້ນແນມເຫັນ ຈັບຢູ່ນີ້ ຈັບຢູ່ນີ້ ຕົວນີ້ກະຈັບ ແລ້ວກະສອງ ທາງກ້ອງສອງອັນເນາະ. ມີແຕ່ສ່ຳນີ້ແຫຼະໄວລຸ້ນ ບໍ່ຄິດບໍ່ຝັນວ່າມ້າງຊຸດສີ່ຊິລຳບາກຂະໜາດ. ເອົາ ເສັດສັບໄປທີ່ຮຽບຮ້ອຍ. ສຳລັບໃຜທີ່ວ່າມັກຄລິບນີ້ກໍຝາກກົດໃຈ ກົດຕິດຕາມໄດ້ເດີໄວລຸ້ນເດີ ກົດ Subscribe ພ້ອມລຸ້ນ. ລາໄປກ່ອນຄລິບນີ້ ຂອບໃຈ.